ສະບາຍດີພີ່ນ້ອງ, ພີ່ນ້ອງຫຼາຍຄົນຄອມເມັນວ່າບໍ່ເຊື່ອເນາະ ບ່າວມຸກແນະນຳວິທີການປູກກາແຟ, ແຕ່ຢາກໃຫ້ FC ໄດ້ເບິ່ງວ່າແມ່ນຄວາມຈິງບໍ່. ບ່າວມຸກຊິພິສູດໃຫ້ພີ່ນ້ອງເບິ່ງເດີ ວ່ານີ້ພັນກາແຟນີ້ ກາແຟບ່າວມຸກຊື້ເນາະ ປູກແຕ່ປີກາຍນີ້ ເຫັນບໍ່ນີ້? ບໍ່ໃຫຍ່ບໍ່ສູງ ເຕ້ຍ ໃບກໍກຸດໆ ຄົດໆ ງໍໆ ບໍ່ງາມ. ຖ້າບ່າວມຸກພິສູດເບິ່ງວ່າເປັນຈັ່ງໃດ ຍ້ອນກາແຟນີ້ ແມ່ນບໍ່ຍ້ອນສາເຫດ ຍ້ອນຮາກຄົດ ຫຼື ຮາກງໍ? ໄປ ເຫັນບໍ່ພີ່ນ້ອງ? ພີ່ນ້ອງຫຼາຍຄົນ FC ຄອມເມັນວ່າບ່າວມຸກບໍ່ເຊື່ອວ່າ ນີ້ຮາກສອງຮາກ ເຫັນບໍ່? ສອງຮາກຢູ່ລຸ່ມເພໆ ຮາກສອງຮາກ ນີ້ຄົດ ຮາກຄົດ ເຫັນວ່າການຈະເລີນເຕີບໂຕຊ້າ. ກາແຟປີໜຶ່ງ ປູກປີກາຍ ເດືອນ 6 ປີກາຍ ມາຮອດເດືອນ 7 ປີໜຶ່ງກັບ 1 ເດືອນ ບໍ່ໃຫຍ່ບໍ່ສູງນຳໝູ່ ເຫັນບໍ່? ຄົດໆ ງໍໆ ລຸກປຸກລຸກເປັກ ນັ້ນ. ແຕ່ບໍ່ເປັນຫຍັງ ບ່າວມຸກມີເຕັກນິກໃໝ່ມາປູກ ລົກຖິ້ມປູກໃໝ່ ບໍ່ໄດ້ຫຍຸ້ງບໍ່ໄດ້ຍາກພີ່ນ້ອງເອີຍ. ນີ້ ເອົາພັນດີ ນີ້ພັນບ່າວມຸກກ້າເອງນີ້ 100% ເລີຍ ຄວາມງາມ. ໂອ້ ຫີນ ນີ້ ເຫັນບໍ່? ຮາກງາມ ນີ້ ປູກ ຖົງໃສ່ພີ່ນ້ອງ ບໍ່ໄດ້ຍາກ. ນີ້ ການປູກພີ່ນ້ອງເອີຍ ຊິຫຍຸ້ງຍາກອີ່ຫຍັງນະ. ນີ້ ວິທີການປູກປະມານນີ້ນະ. ຖ້າວ່າກົກກາແຟໂຕໃດບໍ່ງາມບໍ່ຂຶ້ນ ລົກຖິ້ມປູກໃໝ່. ຖ້າຄລິບນີ້ມີປະໂຫຍດ ຢ່າສູ່ລືມແບ່ງປັນໃຫ້ພີ່ນ້ອງຫຼາຍໆຄົນ ຜູ້ກຳລັງປູກກາແຟເດີ. ອ້າວ ຂອບໃຈ.